ສະບາຍດີເດີທຸກຄົນ ສະບາຍດີຈາກໂຮສເທວທີ່ກົບພັກທຸກຄົນ ຢູ່ກຳປູເຈຍເນາະ. ດຽວຊິພາທຸກຄົນມາເບິ່ງ ເຊື່ອວ່າຫຼາຍຊ່ອງກໍບໍ່ເຄີຍຣີວິວ ວ່າພວກແບັກແພັກເກີ ພວກຄົນມາທ່ຽວແບັກແພັກ ເຂົາເຈົ້າຢູ່ກັນຈັ່ງໃດ. ອັນນີ້ກະກົບກໍຊິຣີວິວໂຮສເທວທີ່ກົບພັກໃຫ້ເບິ່ງເນາະ. ນີ້ ຄັກເດ້ ແຕ່ລະໂຮສເທວ ໂຮສເທວທີ່ດີຈະຕ້ອງມີລັອກເກີໃຫ້ຈັ່ງຊີ້. ອັນນີ້ຂອງກົບ ກົບໃສ່ກະແຈແບບໝູນເອົາ ຄັນໃສ່ເປັນລູກກໍໄດ້ ແຕ່ວ່າເຮົາຕ້ອງຮັກສາລູກມັນເດ້. ກົບນອນຕຽງນີ້ເນາະ ຈັກເຫັນດີຫຼືບໍ່. ໂຮສເທວກໍຄື ກົບຊິອະທິບາຍລະຫວ່າງໂຮເທວກັບໂຮສເທວ. ໂຮເທວນີ້ຈະເປັນໂຮງແຮມທຸກຄົນ ກໍຄືມີຫ້ອງດຽວ ຫ້ອງສ່ວນໂຕ. ບັດນີ້ໂຮສເທວ ໂຮກັບໂຮສເນາະ ຄົນລະອັນ. ໂຮສເທວກໍຄືຫ້ອງທີ່ວ່ານອນລວມກັນຈັ່ງຊີ້ ທຸກຄົນບໍ່ຮູ້ຈັກກັນກໍມານອນລວມກັນນີ້ ມັນກໍຈະເປັນຈັ່ງຊີ້ ກໍຈະມີດອກໄຟ ດອກໄຟເນາະ ເປີດສະວິດ ປັກສຽບ ມີຜ້າກັ້ງ ຜ້າຫົ່ມ ມີໝອນໃຫ້ຈັ່ງຊີ້ ແຕ່ວ່ານອນລວມກັນ. ອັນນີ້ກໍເປັນຂອງຄົນອື່ນ ອັນນີ້ກໍເປັນຂອງກົບ. ອັນນີ້ມັນກໍຈະຮົກແນ່ນອນທຸກຄົນ ເບິ່ງ ເຮົາຊິ ນີ້ ມັນຈະມີໄຟເປັນຈັ່ງຊີ້ ກໍຈະມີປັກສຽບເນາະ. ໂຕນີ້ໂຮສເທວ ໂຕນີ້ກົບມັກຕິດທັອບ 5 ທີ່ວ່າໄປທ່ຽວມານີ້ ເພາະວ່າແຕ່ລະບ່ອນເນາະ ປັກສຽບ ໂອ້ ອັນນີ້ຕິດ ປັກສຽບແຕ່ລະບ່ອນມັນຈະເປັນຂ້າງໆ ທຸກຄົນ ແຕ່ໂຕນີ້ຈະເປັນຈັ່ງຊີ້. ອັນນີ້ກໍຫົວອາແດັບເຕີເຮົາປ່ຽນເນາະ ເຮົາກໍເອົາສຽບຈັ່ງຊີ້ໄດ້ຫຼາຍໜ່ວຍ ສາກກ້ອງ ສາກພາວເວີແບັງ ສາກໂມງ ສາກຫຍັງ ມັນງ່າຍດີທຸກຄົນ. ອັນນີ້ອາແດັບເຕີ ຫົວສາກ ກໍຈະມີໝ່ອງວາງນ້ຳດື່ມອີ່ຫຍັງເປັນຈັ່ງຊີ້. ແລ້ວກົບມັກຢູ່ນີ້ກໍຄື ມີແວ່ນ ດຽວເປີດແຟລຊກ່ອນທຸກຄົນ ມືດ. ມີແວ່ນໃຫ້ທຸກຄົນ ແວ່ນ ມີໝ່ອງຕາກຜ້າເຊັດໂຕຢູ່ນີ້ ຢູ່ນອກພຸ້ນ. ນີ້ ນີ້ ມັນເປັນເຫຼັກເນາະ ແລ້ວກະຈະມີອັນນີ້ ໝ່ອງຕາກຜ້າເຊັດໂຕ ໝ່ອງຕາກເຄື່ອງ. ອັນນີ້ເຮົາກໍຊັກສະລິບຕາກ ປະມານນີ້ແຫຼະທຸກຄົນ. ແອຈັ່ງຊີ້ນີ້ກໍເປີດ 24 ຊົ່ວໂມງເລີຍເດ້ນີ້. ອັນນີ້ກໍກົບກໍຕາກ ກກນ ກົບເນາະ ຊັກແລ້ວເຮົາຕາກຈັ່ງຊີ້ມັນແຫ້ງທຸກຄົນ. ອັນນີ້ກໍຕາກໂສ້ງ ເຄື່ອງ ເຫັນບໍ່ ເຄື່ອງແບັກແພັກເກີເຂົາເຈົ້າຖິ້ມຈັ່ງຊີ້ແຫຼະ. ແລ້ວກໍໂນ້ດບຸກກໍບໍ່ເສຍເດ້ ພາສປອດຫຍັງປະນີ້. ອັນນີ້ແມ່ນຫຍັງ? ອັນນີ້ຂອງອັນຄິນເນາະ ແມ່ນ ໂນ້ດບຸກອີ່ຫຍັງປະນີ້ ແບບເຊື່ອໃຈກັນເກີນ ເຫັນບໍ່? ຄັນມີຂີ້ລັກກໍ ນີ້ ອັນນີ້ກະກະເປົາ ແບບ ອັນນີ້ພວກຮຽນທ່ຽວໃໝ່ເນາະ ເຂົາຍັງບໍ່ເຈີວ່າບາງໂຮສເທວມັນກໍມີຄົນດີບໍ່ດີຫັ້ນແຫຼະ ເຮົາກໍບໍ່ໄດ້ຮູ້ເນາະທຸກຄົນ. ແຕ່ວ່າກົບນີ້ ຂ້າວຂອງເນາະ ຜູ້ໃດຊິຮຽນທ່ຽວແບບກົບເນາະ ຂ້າວຂອງນີ້ມັນຈະມີຄີກາດເນາະທຸກຄົນ. ກົບຈະ ອັນນີ້ ກົບຈະໄວ້ແບບຕິດກະເປົາເລີຍ ຕອນນອນກໍຕ້ອງປະຫັ້ນ ມັນຊິອອກໄປ ມັນມີຄີກາດ ເຮົາກໍຕ້ອງຕິດໂຕນະທຸກຄົນ ແບບຄີກາດ ອັນນີ້ເຂົ້າຫ້ອງ ມັນຕ້ອງຢູ່ໃນຕິດໂຕເຮົາ ແມ່ນຕອນເຮົານອນເຮົາໃສ່ໂສ້ງກິລາເນາະ ໂສ້ງກິລານອນ ເຮົາກໍຕ້ອງເອົາຍັດໃສ່ໃນໂສ້ງ ຄັນບໍ່ຊັ້ນນີ້ອອກໄປແລ້ວລືມເອົາຄີກາດໄປ ກໍຈະມາເຄາະຫ້ອງ ລົບກວນຄົນອື່ນ. ອັນນີ້ຄີກາດນີ້ເອົາໄວ້ດີໆ ເພາະວ່າຢ້ານມັນເສຍເລີຍ ກັບພວກງອກພວກເງິນເນາະ. ອັນພວກໂສ້ງເສື້ອຜ້ານີ້ ປະເລີຍ ມັນບໍ່ເປັນຫຍັງ ບໍ່ມີໃຜລັກ ບໍ່ຕ້ອງຢ້ານເນາະທຸກຄົນ. ກໍໄປເຫັນແລ້ວທຸກຄົນກະມີແຕ່ຄົນມາທ່ຽວນະ ຈະຕາມທີ່ວ່າເຄີຍໄປທ່ຽວມາເນາະ ເຄື່ອງຍັງບໍ່ເສຍ. ເຄື່ອງເປັນຈັ່ງຊີ້ ປະຈັ່ງຊີ້ເນາະ. ອັນນີ້ແມ່ນເຄື່ອງທີ່ຊັກແລ້ວເດ້ ເຮົາຄ່ອຍໆຊັກເທື່ອລະໂຕເນາະ ເທື່ອລະໂຕ ສອງໂຕ ເຮົາກໍຕາກໄວ້. ອັນນີ້ຍັງບໍ່ໄດ້ເກັບເຄື່ອງເດ້ທຸກຄົນ ມັນກໍຈະຮົກແດ່ ຈັກໜ້ອຍລະຊິເກັບ. ແລ້ວໂຮສເທວໂຕນີ້ນີ້ຄືນລະ 5 ດອນທຸກຄົນ ຄືນລະ 5 ດອນ ມີສະລອຍນ້ຳ ມີອີ່ຫຍັງ ແບບຄົບເລີຍ ຄົບເລີຍ. ກົບມັກໂຕນີ້ ຄືນລະ 5 ດອນ ກໍຄືນລະແສນປາຍ. ແລ້ວມັນມີຮ້ານອາຫານຢູ່ລຸ່ມ ມີສະລອຍນ້ຳສອງສະຢູ່ລຸ່ມ ຢູ່ເທິງດາດຟ້າມີອັນໜຶ່ງ. ແບບຮ້ານອາຫານກໍມີ ລາຄາມັນກໍສ່ຳກັບຢູ່ນອກທີ່ວ່າກົບໄປກິນ. ຢູ່ໃນໂຮສເທວນີ້ມີໃຫ້ຄົບເລີຍ ຫ້ອງນ້ຳກໍສະອາດ. ຕອນນີ້ບໍ່ມີຜູ້ໃດຢູ່ເນາະ. ແລະ ແຕ່ລະໂຮສເທວກໍຈະມີກົດຫັ້ນແຫຼະທຸກຄົນ. ຫ້າມສູບຢາ ຫ້າມກິນຂອງກິນຢູ່ໃນນະ ຫ້າມມີເຊັກ ຫ້າມມີເພດສຳ ຫ້າມສິ່ງເສບຕິດ. ເຊັກເອົາ 12 ໂມງ ປະມານ 9 ໂມງແລງກະຕ້ອງມິດເນາະ. ນີ້ cleaning hour ກໍຄືອະນາໄມ 9 ໂມງເຊົ້າຫາ 3 ໂມງ. ມີ Wi-Fi ຄັກເດ້ ງາມເດ້. ທີ່ເບິ່ງໂຕນີ້ຍັງແບບຍັງໃໝ່ໆຢູ່ເນາະ. ນີ້ ເປັນຈັ່ງຊີ້. ຄັນນອນຊັ້ນສອງກະຂໍ້ໄດ້ປຽບກະດີທຸກຄົນ ເພາະວ່າເຮົາຈະໄດ້ຕາກເຄື່ອງໃສ່ນີ້ ມັນມີເສົາ ຕາກເກາະເລີຍ ເກາະເລີຍ. ແຕ່ບາງບ່ອນກໍມີພັດລົມນະ ບ່ອນນີ້ບໍ່ມີພັດລົມທຸກຄົນ. ມັນກໍບອກເດ້ Please keep your valuable ກະລຸນາຮັກສາຊັບສິນທີ່ມີຄ່າຂອງເຈົ້າໄວ້ກັບເຈົ້າ ຫ້າມໄວ້ໃນລັອກເກີ ເງິນອີ່ຫຍັງ. ດຽວຊິໄຂເບິ່ງທຸກຄົນ. ຊ່ອງໃຫຍ່ໆ ຊ່ອງທ່ອງທ່ຽວເຂົາກໍບໍ່ໄດ້ຣີວິວເນາະ. ມັນອາດຈະເປັນສິ່ງທີ່ແບບ ສິ່ງທົ່ວໄປສຳລັບນັກທ່ອງທ່ຽວນະທຸກຄົນ. ແຕ່ສຳລັບຄົນບໍ່ເຄີຍທ່ຽວແບບກົບກໍອາດຈະບໍ່ຮູ້ເນາະ. ດຽວເປົານ້ອຍກົບກັບປ້ານີ້ເລີຍ ມີເງິນ ມີຫຍັງ ພາສປອດ. ອັນນີ້ດຽວຊິເກັບເຄື່ອງກ່ອນທຸກຄົນ ແລ້ວຊິພາທຸກຄົນລົງໄປເບິ່ງລຸ່ມເນາະ. ແຕ່ລະເທື່ອມານີ້ ຂາດບໍ່ໄດ້ຕ້ອງແມ່ນເກີບອີແຕະທຸກຄົນ ໃສ່ໄປຫ້ອງນ້ຳ ໃສ່ໄປຫຍັງ ເພາະວ່າມັນ ອັນນີ້ກໍບໍ່ມີຜູ້ໃດໃສ່ເກີບເຂົ້າມາດອກ ແຕ່ມັນເປື້ອນເນາະ ຕ້ອງໃສ່ເກີບອີແຕະຕະຫຼອດ. ມາເຮົາກໍຍັດໃສ່ກະເປົາໄວ້ເດ້. ຊິອອກໄປແບບຕ້ອງມີສະຕິທຸກເທື່ອນະເດ້. ອັນນີ້ມັນຜ້າເຊັດໂຕເຂົາມີໃຫ້ເດ້. ນີ້ເອົາໄວ້ເກາະເຄື່ອງ. ມັນກະບໍ່ໄດ້ລຳບາກເດ້ທຸກຄົນ. ມາທ່ຽວແບບນີ້ກົບລະລຶ້ງຊ່ຳມີໝູ່. ກະແມ່ນເນາະ ບາງຄົນໝໍນີ້ໄປທ່ຽວເດິກມາ ເຂົ້າມາມັນກະຊິສຽງ ອັນ ຂຶ້ນຕຽງລົງຕຽງ ມັນກະຊິກວນເຮົາແດ່. ມັນກະໂອເຄໃນລາຄານີ້ເນາະ 5 ໂດນ. ມັນກໍຈະຂຶ້ນລົບກວນ ບາງທີນອນເດິກນອນອີ່ຫຍັງກໍມີເນາະ ຄົນໂກນບໍ່ໂກນ ມີເບິດຫັ້ນແຫຼະທຸກຄົນ. ຈະເກັບເຄື່ອງທຸກຄົນ ວ່າມື້ອື່ນກົບຊິໄປບ່ອນອື່ນເນາະ. ນີ້ນະ ກະເປົາດຽວ ຈົບ. ກົບວ່າຫຼາຍຄົນຕ້ອງສົງໄສ ເອົາເຄື່ອງຊັກຈັ່ງໃດ? ມັນກໍມີຮ້ານຊັກເຄື່ອງເນາະທຸກຄົນ ມັນກໍມີຫັ້ນແຫຼະ ຮ້ານຊັກເຄື່ອງເນາະ. ເຫຼື້ອມຕາພໍດີບໍ່ ແຟດ ມັນກໍມີເນາະ ຮ້ານຊັກເຄື່ອງ. ແຕ່ວ່າພວກສະລິບເນາະ ເວົ້າອະນຸຍາດ ພວກນີ້ນະ ກກນ ພວກນີ້ ໂສ້ງ ເປັນໂສ້ງກິລາທີ່ມັນແຫ້ງໄວ. ເຮົາອາບນ້ຳປຶບ ເຮົາຊັກ ຕື່ນມາມັນແຫ້ງໄດ໋ ແລ້ວມັນກໍໃສ່ໄດ້ອີກ. ຄືຜ້າເຊັດໂຕກົບກໍເປັນຜ້າແຫ້ງໄວເນາະ ໂຕນີ້ ເຮົາກໍໃຊ້ ຂອງເຂົາເຮົາກໍໃຊ້. ອັນນີ້ກໍຊິກຽມເກັບເຂົ້າໄວ້ແບບນີ້ ຖົງເຄື່ອງບໍ່ຊັກ ຖົງເຄື່ອງແບບໃສ່ແລ້ວນີ້. ອັນນີ້ແຮ່ງຮົກເລີຍນີ້ ສະໄຕແບບ ສັງເກດເບິ່ງພວກອັງກິດ ກົບໄປເບິ່ງມາແຫຼະ ພວກເມການີ້ຈະ ເຄື່ອງຈະບໍ່ສະແບບນີ້. ຄົນລາວກໍຈະເປັນຈັ່ງຊີ້ເນາະ ສະໄຕລາວ ບາງຄົນ ເຮົາກໍຂີ້ຄ້ານແດ່ ເອົາງ່າຍໆຊະ ແຕ່ຄົນອັງກິດສ່ວນຫຼາຍຖິ້ມສະຈັ່ງຊີ້ລະ ເຄື່ອງແບບບໍ່ສົນໃຈນະ ຖິ້ມມົ້ວຊົ່ວ ເຫັນບໍ່? ຜູ້ຊາຍ ອັນນັ້ນກະຄົນປະເທດໃດວະ ນອນຢູ່ຫັ້ນ ຜູ້ຊາຍ ອັນນັ້ນກະ ອັນນັ້ນຜູ້ຍິງເນາະ ນອນຢູ່ຫັ້ນ ແຕ່ບໍ່ຮູ້ວ່າເຊັກເອົາອອກແລ້ວບໍ່. ໂຕເທິງຫັ້ນແມ່ນໝໍຈີນທຸກຄົນ ໝໍຍ່າງ ໝໍກວນຕີນ ແຕ່ວ່າມັນເຊັກເອົາອອກແລ້ວ. ທາງເທິງນີ້ກະແມ່ນຜູ້ຍິງເນາະ ຄິນ ນ້ອງຄິນ ຄົນຍິງຄົນຈີນນອນ. ມັນດີທີ່ມັນມີໝ່ອງຕາກເຄື່ອງນະ. ເອົາ ດຽວເວົ້າຫຼາຍລະ ດຽວເກັບເຄື່ອງກ່ອນ ດຽວກົບພາລົງໄປລຸ່ມເນາະທຸກຄົນ. ຜູ້ໃດຂ້ອງໃຈຄຳຖາມຫຍັງລອງຄອມເມັນມາເນາະ ດຽວກົບຊິຕອບທຸກຄົນ. ເຊື່ອວ່າຫຼາຍຄົນບໍ່ເຄີຍທ່ຽວມານອນຈັ່ງຊີ້ນີ້ນະ. ດຽວເຮົາຊິບອກຕາມປະສົບການເຮົານີ້ ເຮົາກໍຖິ້ມຈັ່ງຊີ້ເລີຍ. ຄັນມີຫຼາຍຄົນຢູ່ນີ້ເສຍເດ້ນີ້. ແຕ່ກົບກໍເຄີຍຖິ້ມໂທລະສັບໄວ້ແຫຼະ ຖິ້ມໄວ້ຈັ່ງຊີ້ແຫຼະ ບໍ່ໄດ້ເອົາຜ້າຫົ່ມປົກ ກັບມາກໍຍັງຢູ່ເດ້ ຄືພວກມົງພວກຫຍັງນີ້ ແບບເຂົາເຈົ້າຈະບໍ່ກວນຂອງກັນເລີຍນະ. ຕາມປະສົບການເດ້ ມັນກໍອາດຈະມີເນາະ ອັນນີ້ເຮົາກໍຍັງດວງດີ ຍັງບໍ່ເຈີຄົນທີ່ວ່າຂີ້ລັກອີ່ຫຍັງ. ເອົາ ດຽວເກັບເຄື່ອງກ່ອນທຸກຄົນ ເຄື່ອງໃສ່ໃນນີ້ກ່ອນ ແລ້ວກໍຊິລົງໄປລຸ່ມໄປຣີວິວໃຫ້ທຸກຄົນເບິ່ງ. ທຸກຄົນ ເກັບເຄື່ອງແລ້ວລະເນາະ. ອັນນີ້ກະກ່ອນທາງເຂົ້າກໍຈະມີອັນນີ້ ສ່ວນຫຼາຍເຂົາເຈົ້າກໍຈະບໍ່ໃຫ້ໃສ່ເກີບເຂົ້າໄປໃນໂຮສເທວ ສ່ວນຫຼາຍຕ້ອງປົດເກີບ. ນີ້ຫ້ອງ ກໍປະຈັ່ງຊີ້ ບໍ່ເສຍອີກເດ້ເກີບນະ ແບບມີແຕ່ນັກທ່ອງທ່ຽວເນາະ. ຕຶກນີ້ມີຫ້າຊັ້ນທຸກຄົນ ຄັກ. ຢູ່ລຸ່ມນີ້ຈະມີບາ ມີຮ້ານອາຫານຢູ່ຫັ້ນເນາະ ສະລອຍນ້ຳ ມີບາ ແລ້ວກະຂາຍປີ້ລົດເມຈາກນີ້ ສຽມຣຽບໄປພະນົມເປັນ ສຽມຣຽບໄປດອນເດດ ສຽມຣຽບໄປກຸງເທບ ມີຄົບ ບໍລິການ ມາພັກໝ່ອງດຽວກໍຄືຄົບຈົບ. ນີ້ຫ້ອງນ້ຳເນາະ ຫ້ອງນ້ຳສະອາດ ມີໄດເປົ່າຄົບ ຖືວ່າຜ່ານ ນ້ຳຮ້ອນນ້ຳອຸ່ນ ນີ້ຖືວ່າສະອາດ. ຫ້ອງອາບມີສະບູອາບ ຢາສະຜົມໃຫ້ ຜ່ານ. ອັນນີ້ເປັນໜຶ່ງຕິດທັອບ 5 ທີ່ວ່າກົບໄປທ່ຽວມາຫຼາຍປະເທດ 22 ປະເທດ. ອັນນີ້ເປັນອີກບ່ອນໜຶ່ງທີ່ວ່າກົບມັກ ໂຮສເທວ ມີຄົບ ຂອງກິນ ອາຫານ ບາ ສະລອຍນ້ຳ ຊັກເຄື່ອງ ເຊົ່າ ຊື້ທົວ ອະໄລອີກ ຊື້ປີ້ລົດເມ. ຄັນປະເທດເຮົາມີໂຮສເທວຈັ່ງຊີ້ນະ ໃຫ້ບໍລິການຄົບວົງຈອນຈັ່ງຊີ້ ໂອ້ ຄັກເລີຍ ລຸ້ງແນ່ນອນທຸກຄົນ. ເດີທຸກຄົນ ສະລອຍນ້ຳ ແລ້ວກໍມີບາຢູ່ຝັ່ງນີ້. ອັນນີ້ເປັນຮ້ານອາຫານ ສັ່ງອາຫານໄດ້ ມານັ່ງກິນໄດ້ ລາຄາເປັນກັນເອງ. ແລ້ວກໍຈະມີໂຊອັນ ອີ່ຫຍັງກໍ ມີໂຊວັດທະນະທຳເຂົາເຈົ້ານະ ມີສຽງເພງເປີດດັງ. ອັນນີ້ມີໂຊຟາໃຫ້ນັ່ງ ມີຟິດເນັດອີກ. ໂອ້ ກົບມັກ ມັກຫຼາຍໝ່ອງນີ້. ເຮົາກໍຈ່າຍເງິນເນາະ ເຂົາບໍ່ໄດ້ຈ້າງຣີວິວດອກ ແຕ່ເຮົາມັກ ເຮົາຢາກບອກຕໍ່ເດ້. ອັນນັ້ນເຄົາເຕີ ເຄົາເຕີບໍລິການ ມີພະນັກງານປະມານຫົກເຈັດຄົນທຸກຄົນ. ແລ້ວກິດຈະກຳແຕ່ລະມື້ນີ້ກະມີໃຫ້ບັກຫຼາຍ ແອັກທິວິຕີ້ຢູ່ພຸ້ນ. ແລ້ວກະມີລັອກເກີເນາະ ຝາກກະເປົາກ່ອນຊິກັບ. ບາງຄົນມາເຮັດວຽກເຮັດຫຍັງຢູ່ນີ້ເຕັມເລີຍເດ້. ຄົນແບບເຮັດວຽກອອນລາຍເນາະ ເຂົາເຈົ້າມັກເລີຍໝ່ອງນີ້. ຟິດເນັດກໍມີ ຟິດເນັດອັນນັ້ນ ຟິດເນັດ ແລ້ວກໍສະລອຍນ້ຳຢູ່ນີ້ ຢູ່ນີ້ ຢູ່ໜຶ່ງ ຢູ່ພຸ້ນໜຶ່ງ ຢູ່ແປບາ ຢູ່ດາດຟ້າໜຶ່ງ. ໂອ້ໂຫ ຄັກເລີຍ. ແລະ ອັນນີ້ເປັນບານະທຸກຄົນ ລາຄາສ່ຳຢູ່ນອກເລີຍ. ດຽວໄປເຫັນ ມີສະລອຍນ້ຳຢູ່ຫັ້ນ. ໂອ້ ຄັກນະ ໂຄດຄັກເລີຍ ຢາກໃຫ້ມີຢູ່ລາວເລີຍ. ໂອ້ ມີເກມໃຫ້ອັນນັ້ນອີກເດ້ທຸກຄົນ. ທຸກຄົນແບບສະແກນ QR ແລ້ວກະມີເກມເດ້ ທຸກຄົນແບບຕອບຄຳຖາມຜ່ານໂທລະສັບຕົວເອງ. ອໍ ຄັກເລີຍໂຮສເທວນີ້. ຄົນເຕັມເລີຍບາ. ອັນນີ້ຍັງບໍ່ກັບເນາະ ກັບ 11 ໂມງ. ກໍນັ່ງກັບໝູ່ຕ່າງປະເທດ. ທຸກຄົນ ເບຍຢູ່ຫັ້ນເນາະ ອັນນີ້ແມ່ນ 9,000 ຣຽວ. ຫຼິ້ນເກມຊະນະເນາະທຸກຄົນເດ້ ມີຜົນໂຫວດຢູ່ຫັ້ນ ຄະແນນທີໜຶ່ງ ທີສອງ ທີສາມ ມັນຊະນະ ມັນດີໃຈເຂົາແຫຼະ. ເນາະ ທຸກຄົນພາກັນກິນເບຍເນາະ ກະມ່ວນ ຖືວ່າມີຄົບເລີຍ. ນີ້ເຫັນບໍ່ ລິດ ພະນັກງານຕ້ອນຮັບ ເຂົາເຈົ້າ 24 ຊົ່ວໂມງ ແບບ ຊ່ວງທີ່ເຂົາເຈົ້າມາເຊັກອິນ ຄົນເຕັມເລີຍ ຫຸ້ມຜຶ່ງ ATM ມີຢູ່ໃນນີ້ ແບບຄັກເນາະ ສະດວກສະບາຍ ໝ່ອງພັກຈັ່ງຊີ້ ຖືວ່າຕິດໜຶ່ງໃນຫ້າ ທີ່ວ່າໂຮສເທວສຳລັບກົບທີ່ວ່າເຄີຍໄປທ່ຽວມາຫຼາຍປະເທດທີ່ວ່າມັກ ເພາະວ່າມັນມີເຄື່ອງອຳນວຍຄວາມສະດວກຫຼາຍທຸກຄົນ. ເອົາ ເຈີກັນໃໝ່ຄລິບໜ້າເດີທຸກຄົນ. ຜູ້ໃດຢາກເລີ່ມທ່ຽວແບບກົບກໍລອງ ຢາກສົງໄສຫຍັງກໍຄອມເມັນມາທຸກຄົນ ດຽວກົບຊິຕອບໃຫ້. ອັນນີ້ກໍຖ່າຍໃຫ້ທຸກຄົນເບິ່ງ. ບາຍບາຍ ເຈີກັນໃໝ່ຄລິບໜ້າເດີທຸກຄົນ.